ຈະລົງໜັງເປັນຂອງບານເຕະທີເດັດສາມຄູ່ ປະຈຳວັນອັງຄານທີ 23 ເດືອນ 6 ປີ 2026. ສຳລັບລູກຄ້າທ່ານໃດທີ່ຢາກໄດ້ຂອງລາງວັນ ຫຼື ໂບນັດກິດຈະກຳຂອງບານໂລກ ສາມາດທັກຫາແອດມິນເພື່ອຮັບສິດນັ້ນໄດ້ຟຣີ. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນລາຍການບານໂລກຮອບແບ່ງກຸ່ມຂອງກຸ່ມ J ເຕະໃນເວລາ 00 ໂມງ 00 ຂອງຄືນນີ້. ການພົບກັນລະຫວ່າງທີມຊາດໂປຣຕຸເກດອັນດັບສາມຂອງກຸ່ມມີໜຶ່ງຄະແນນ ຈະພົບກັບທີມຊາດຊາອຸດີອາຣາເບຍອັນດັບສີ່ທີ່ຍັງບໍ່ມີຄະແນນເລີຍ. ໂປຣຕຸເກດພວກເຂົາເປັນທີມທີ່ມີຂຸມກຳລັງໂດຍລວມທີ່ເໜືອກວ່າຢ່າງຊັດເຈນ, ລວມເຖິງການຄອງບານ ແລະ ສ້າງສັນໂອກາດກໍເຮັດໄດ້ດີ. ສ່ວນຊາອຸດີອາຣາເບຍ ພວກເຂົາເປັນທີມທີ່ຫຼິ້ນເກມຮັບເປັນລະບົບ, ມີຄວາມໄວໃນການຫຼິ້ນເກມໂຕ້ກັບ ແຕ່ຄຸນນະພາບຜູ້ຫຼິ້ນຍັງຄົງເປັນຮອງ. ເກມນີ້ຄາດວ່າໂປຣຕຸເກດໜ້າຈະເປັນຝ່າຍທີ່ຄອງບານເກືອບຕະຫຼອດທັງເກມ, ສ່ວນອຸສເບກິສຖານ ພວກເຂົາໜ້າຈະເນັ້ນຕັ້ງຮັບເລິກ ແລະ ລໍຈັງຫວະການຫຼິ້ນເກມໂຕ້ກັບ. ແຕ່ດ້ວຍຄຸນນະພາບເກມບຸກຂອງໂປຣຕຸເກດ ມີໂອກາດທີ່ຈະເຈາະແນວຮັບຂອງທີມໄດ້ຫຼາຍຄັ້ງ. ພາບລວມໃນເກມນີ້ ໂປຣຕຸເກດພວກເຂົາຕ້ອງການເກັບໄຊຊະນະໃຫ້ໄດ້ພຽງສະຖານດຽວ ເພື່ອທີ່ຈະລຸ້ນເຂົ້າຮອບແບບສະບາຍໆ. ຖ້າຫາກເກມນີ້ພວກເຂົາພາດໃນການເກັບໄຊຊະນະ ມັນຈະເປັນງານທີ່ຍາກຂອງພວກເຂົາທັນທີ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດໂປຣຕຸເກດຈະເອົາຊະນະທີມຊາດອຸສເບກິສຖານດ້ວຍສະກໍ 3 ປະຕູຕໍ່ 0. ມາຕໍ່ທີ່ຄູ່ທີສອງໃນກຸ່ມ L ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງທີມຊາດອັງກິດ ປັດຈຸບັນນຳເປັນອັນດັບໜຶ່ງຂອງກຸ່ມດ້ວຍການມີສາມຄະແນນ ຈະພົບກັບທີມຊາດການາ ອັນດັບສອງຂອງກຸ່ມດ້ວຍການມີສາມຄະແນນເຊັ່ນດຽວກັນ, ແຕ່ຜົນຕ່າງປະຕູໄດ້ເສຍຍັງຄົງເປັນຮອງຢູ່ທີ່ໜຶ່ງລູກ. ທີມຊາດອັງກິດພວກເຂົາມີນັກເຕະຄຸນນະພາບສູງໃນຫຼາຍຕຳແໜ່ງທີ່ເກມບຸກໄດ້ຫຼາກຫຼາຍ, ຈຸດເດັ່ນຂອງທີມຄືການຄອງບານ ແລະ ການເຂົ້າທຳຈາກການຫຼິ້ນເຊັດ. ສ່ວນການາ ພວກເຂົາເປັນທີມທີ່ແຂງແກ່ງທາງດ້ານພະລະກຳລັງ ແລະ ມີຄວາມໄວ. ຈັງຫວະສວນກັບຂອງທີມຍັງຄົງອັນຕະລາຍ, ໂດຍສະເພາະຈັງຫວະທີ່ປ່ຽນຈາກຮັບເປັນບຸກ. ການຄາດການເກມນີ້ໜ້າຈະອຶດອັດໃນຊ່ວງແລກ, ແຕ່ຖ້າຫາກທີມຊາດອັງກິດສາມາດຍິງປະຕູແລກໄດ້ໄວ, ເກມຈະເປີດພື້ນທີ່ໃຫ້ເຮັດປະຕູເພີ່ມໄດ້ທັນທີ. ພາບລວມໃນເກມນີ້ຍັງຄົງໃຫ້ທີມຊາດອັງກິດດູດີກວ່າ ແລະ ມີໂອກາດຈະເກັບໄຊຊະນະໄປໄດ້, ແຕ່ສະກໍອາດຈະບໍ່ຂາດຫຼາຍ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດອັງກິດຈະເຊືອນເອົາຊະນະທີມຊາດການາໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ທີ່ຄູ່ທີສາມໃນກຸ່ມ K ເຕະໃນເວລາ 9 ໂມງ 00 ຂອງຊ່ວງເຊົ້າ. ການພົບກັນລະຫວ່າງທີມຊາດໂຄລອມເບຍ ອັນດັບໜຶ່ງຂອງກຸ່ມດ້ວຍການມີສາມຄະແນນ ຈະພົບກັບທີມຊາດຄອງໂກ ອັນດັບສອງມີໜຶ່ງຄະແນນ. ໂຄລອມເບຍພວກເຂົາເປັນທີມທີ່ມີເກມບຸກທີ່ອັນຕະລາຍ, ໂດຍສະເພາະຈັງຫວະການເຂົ້າທຳຈາກທາງດ້ານຂ້າງ ແລະ ລູກຕັ້ງເຕະ, ລວມໄປເຖິງຍັງມີປະສົບການໃນເວທີລະດັບໂລກທີ່ຫຼາຍກວ່າທີມຊາດຄອງໂກ. ສ່ວນທີມຊາດຄອງໂກ ພວກເຂົາມີຈຸດເດັ່ນຄືພະລະກຳລັງ ແລະ ຄວາມໄວ, ເກມຮັບຂອງທີມຄ່ອນຂ້າງໜຽວແໜ້ນ. ພາບລວມໃນເກມນີ້ ໂຄລອມເບຍໜ້າຈະເປັນຝ່າຍທີ່ຄອງບານຫຼາຍກວ່າ ແລະ ເປີດເກມບຸກໃສ່ຢ່າງຕໍ່ເນື່ອງ, ຂະນະທີ່ທີມຊາດຄອງໂກ ພວກເຂົາໜ້າຈະເນັ້ນຕັ້ງຮັບເລິກ ແລະ ລໍຈັງຫວະການຫຼິ້ນເກມໂຕ້ກັບເປັນຫຼັກ. ພາບລວມຍັງຄົງໃຫ້ໂຄລອມເບຍດູດີກວ່າ ແລະ ມີໂອກາດທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດໂຄລອມເບຍຈະເອົາຊະນະທີມຊາດຄອງໂກໄປດ້ວຍສະກໍ 2 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້ ຢ່າລືມກົດໄລ້ ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.